ຄືຊິແມ່ນໝູປ່າໄດ໋ ທາງເບິ່ງ. ພໍໝູປ່າດຸດມື້ຄືນນີ້ນັ້ນ ຄືນນີ້ຫຼືຄືນວານນີ້. ໄດ້ກະຮອກເລີຍໂຕໜຶ່ງ. ໂອ້ ດຸດນີ້ ມື້ຄືນນີ້ໄດ໋ ດຸດອອກມາເລີຍ. ຕອນນີ້ຍ່າງມາຮອດດ່ານແລ້ວ. ເກັບເອົາດອກຂອນແຂນມາແກງ ມັນຈະແກ່ໝົດແລ້ວ. ໂອ້ ເລາະເມື່ອຍມື້ນີ້. ໄດ້ຫຍັງແດ່ ແມ່ນ້ອງເປົາ? ກະຮອກສອງໂຕ ນ້ອງເປົາສອງໂຕ. ຊິ ຕອນນີ້ກຳລັງເດີນທາງໄປພຸ້ນແຫຼະ ລົງໃຕ້ ສີ່ຄົນ ຫ້າຄົນ ຢູ່ນີ້ສາມ ໄປຫ້າ ທັງໝົດແປດຄົນ. ມື້ວານນີ້ເວົ້າເກົ້າຄົນ ທີ່ຈິງນະ ມັນມີແປດຄົນ. ເອົ້າ ກາບທັກທາຍສະບາຍດີຕອນແລງ ສະບາຍດີກັນເບິດທຸກຄົນເດີ. ໄປລອງໄປລຸ້ນອີກ ແລງມື້ນີ້ວ່າຊິໝານຫຼືບໍ່. ໂອ້ ໂອ້ ດຳໆ ດຳໆ ນີ້ໄດ້ຈ້ະ ແດງໆ ແດງໆ ນ້ຳນິ່ງຢູ່. ຈະວ່າໃໝ່ຢູ່ ຈະວ່າໃໝ່. ຫານາຍພານຫ້າຄົນ ມອງຍັງສາມດ່າງ ຍັງສອງດ່າງບໍ່ ຫຼືສາມດ່າງ ແລ້ວບໍ່ທັນໃສ່ໄວ້. ກະຫັ້ນນັ້ນໃສ່ໄວ້ເບິດແລ້ວ ມີແຕ່ມື້ອື່ນ ຄັນລົງມາມື້ອື່ນກະມື້ອື່ນຢາມ ຄັນລົງມາຕອນແລງກະຢາມມື້ອື່ນຄືເກົ່າ ເພາະວ່າຕອນນີ້ອາຫານຂອງເຮົາກະຍັງຢູ່. ຕອນເວົ້າເດີນເມືອບ້ານກີ້ນີ້ກະເອົາອາຫານເມືອຝາກໃຫ້ພໍ່ແມ່ຢູ່ເຮືອນ ແລ້ວກະນ້ອງໄຜ່ນັ້ນກະເປັນແມ່ຂອງໝູພິມ. ຈາກພູໜ່ວຍນີ້ ຈາກຫ້ວຍນີ້ ເຮົາຂ້າມໄປຫ້ວຍນີ້ ແລ້ວເຮົາໄປພູໂຕນັ້ນ ຫ້ວຍໂຕນັ້ນ ພູມໄຮ່ກະພຸ້ນແຫຼະ ຢູ່ປາຍຂອງພູພຸ້ນແຫຼະ ແຖວພຽງ ຫ່າງຈາກອັນແຖວນີ້ກະປະມານ 2 ກິໂລພຸ້ນລະ. ໜ້າຈະຄ່ຳກ່ອນ ຕອນນີ້ກະພໍດີ 5 ໂມງຍັງແລ້ວ. ບ່ອນທີ່ເຮົາຈະຂຶ້ນໄປແຖວນີ້ນີ້ ແຖວນີ້ນີ້ ແຖວນີ້ແຫຼະ ອັນນີ້ກະຄືຫ້ວຍແຖວນີ້ນີ້ ເຮົາຈະຂຶ້ນໄປທາງເທິງພຸ້ນແຫຼະ. ຄັນຕອນນີ້ນະ ປີນຂຶ້ນຮອດພູເລີຍ ກະໜ້າຊິຍັງທັນຢູ່ດອກ ແຕ່ວ່າຕອນນີ້ບໍ່ຮູ້ວ່າຊິທັນຫຼືບໍ່. ຮະ ແມ່ນ ພໍແຮງ. ແຕ່ກ່ອນລະມັນເປັນທາງ ແຕ່ດຽວນີ້ເຂົາເຈົ້າຕັດໄມ້ຖົມ ຕັດໄມ້ທັບທາງຈົນແບບບໍ່ເຫັນທາງເລີຍ ຍ່າງຂຶ້ນຍ່າງລົງກະຍາກ ເຂົາເຈົ້າເລື່ອຍໄມ້. ມາຮອດປຶບແລ້ວກະຍ່າງຂຶ້ນແລ້ວບັດນີ້ ປຸ ຈອດເຮືອ ເພື່ອຮອດພຸ້ນ. ໂອ້ ກະຮອກອອກກ່ອນ. ບັກດຳແດງ ເຂົາເຈົ້າເລື່ອຍໄມ້. ໂອ້ ຍ່າງຂຶ້ນພູບາດນີ້ ກິນເຂົ້າອີ່ມຍ່າງຂຶ້ນພູບາດນີ້ ພໍແຮງຢູ່ດອກ. ໄປໄດ້ ພານໃໝ່ບໍ່ໄດ້ກິນນ້ຳ ພານໃໝ່ເອົານ້ຳອ້ອຍນ້ຳມາກິນທຽງ ກິນກາງ ບໍ່ ເບິ່ງເອົາ ນ້ຳເບິດເລີຍ ປົນນ້ຳພານເດືອນ. ຄັນນ້ຳອ້ອຍນ້ຳບໍ່ເປັນຫຍັງ ຄັນນ້ຳອ້ອຍບໍ່ໄດ້ເດ້. ປົນນ້ຳອ້ອຍແຮງຢາກນ້ຳ ແຮງຫິວ ກິນນ້ຳອ້ອຍລຸໆ. ໂອ້ຍ ຮ້ອນ ບໍ່ທັນເຄິ່ງຊ້ຳຕອນນີ້. ພີ່ນ້ອງເອີຍ. ໝາກທີ່ບັງຫຼົວມັກກິນ ຕອນນີ້ເປັນໝາກເປັນດອກໄປແລ້ວ. ກາງຄືນນີ້ໜ້າຈະມີລຸ້ນຢູ່ເທົ່ານີ້. ໂອ້ ໂອ້ ຄາລະເບີດຫີນ. ຕອນນີ້ຍັງພັກດຽວ ພັກສຸດທ້າຍເລີຍ ພັກທີ່ສູງທີ່ສຸດເລີຍບັດນີ້. ພັກຜ່ອນສອງສາມເທື່ອແລ້ວ. ຫວ່າງຂຶ້ນລ່າສຸດນີ້ ທາງນີ້ແຫຼະ ໃກ້ໆບ່ອນເຮົາຢູ່ນີ້ປະມານ 10 ແມັດ. ເພາະບັງຫຼົວກັບພານຜາຍັງບໍ່ທັນ ພານເດືອນກັບພານໄມຢູ່ແຖວເຄິ່ງກາງນີ້. ກາງຄືນຫາການໄປຫາຊຸມເຮົາເລີຍ. ຊຸມເຮົານີ້ໄປຖ້າຢູ່. ຫຼັງຈາກພັກຜ່ອນໜ້ອຍໜຶ່ງແລ້ວກໍໄປຕໍ່ກັນ ເລັ່ງກັບເວລາ ເພາະວ່າຂຶ້ນມາຄ່ຳ. ຢູ່ບັກນີ້ແຫຼະ ອັນບັງຫຼົວກັບພານຜາ ກົກນັ້ນມັນກິນກົກທາງໜ້າບໍ່ພາງນະ. ຮ້ອນແຮງອີ່ຫຼີ ໜ້າດຳໜ້າແຫຼເລີຍບັດນີ້. ກິນນ້ຳສອງເທື່ອແລ້ວ ຍັງບໍ່ແລ້ວ ຍັງບໍ່ຮອດໃສ. ບັງຫຼົວນະ ແຕ່ແຖວນີ້ແຫຼະ. ລຽບຕະລິ່ງນີ້ເນາະ. ລຽບຕະລິ່ງ ຈົນຮອດແຄມເຊ. ໃຊ່ ຄືກົງໄມ້ດຳ ໆ ເຈົ້າແກ່ໄມ້ເບິດມື້ມື້ນີ້. ຕາມໄດ້ຍິນຄືຊິແມ່ນສອງລຳເຮືອນ ບໍ່ໃຊ່. ມັນຈັກກິໂລນີ້? ຢູ່ໜ້ອຍໜຶ່ງລະໄປຕໍ່ ຢູ່ໜ້ອຍໜຶ່ງລະໄປຕໍ່ ຢ້ານບໍ່ທັນ ແຕ່ຈັ່ງໃດກໍບໍ່ທັນແນ່ນອນ. ມີແຕ່ຖ້າຍິງມື້ອື່ນເຊົ້າພຸ້ນແຫຼະ. ໂອ້ຍ ຮອດພີ້ຈົນຊິມືດແລ້ວນີ້. ຕອນນີ້ ປ້າ ໜ້າແດງແລ້ວພີ່ນ້ອງ. ພໍດີອີກປະມານ 10 ປາຍແມັດ 20 ແມັດນີ້ກະຮອດກົກໝາກໄຮແລ້ວ. ໂອ້ໂຫ ຊິທັນກະຮອກຫຼືບໍ່? ຕອນນີ້ຮອດກົກໝາກໄຮແລ້ວ ເຫັນກະຮອກໂຕໜຶ່ງຍິງບໍ່ທັນ ແລ້ວກະກະເລັນສອງໂຕ. ໄປກົກທີສອງກ່ອນ. ຕອນນີ້ເຫັນກົກໝາກໄຮ ໝາກໄຮສຸກກົກທີສອງນີ້ ບໍ່ຮູ້ວ່າເປັນກົກນີ້ຫຼືກົກໃດທີ່ອັນພານໄມເພິ່ນເວົ້ານະ. ອັນນີ້ໝາກໄຮນ້ອຍ ໝາກໄຮຂາວໆ. ບ່ອນຫັ້ນໃຫ້ອັນບ່າວຊິນເພິ່ນດັກ. ຕອນນີ້ມັນ 6 ໂມງຕົງແລ້ວ ໜ້າຈະບໍ່ທັນຫຍັງຕອນນີ້. ຕອນນີ້ລົງມາຮອດຫ້ວຍ ໄປຫາກົກໝາກໄຮ ເຫັນແຕ່ໝາກໄຮໂຕນັ້ນ ໂຕນ້ອຍໆນະ. ໜ້າຈະເບິດແລ້ວຢູ່ກົກມັນ ເຫັນແຕ່ມັນຫຼົ່ນ. ບໍ່ແມ່ນຕອນນາຍພານໄມບອກໃຫ້ບໍ່ແຮງໄປດັກ ບໍ່ພາງວ່າທາງນັ້ນ ເລາະໄປທົ່ວເບິດແຖວນັ້ນນະ ບໍ່ເຫັນເລີຍ ເຫັນແຕ່ກົກດຽວນະ. ຂ້ອຍຄິດວ່າແຖວນີ້ນາຍພານໄມເວົ້ານະ. ະວ່າທາງນີ້ເຂົາບໍ່ໄດ້ໄປ ເຂົາໄປແຕ່ພີ້ ເລາະໄປພຸ້ນ. ໂອ້ ຮອດພຸ້ນເລີຍບໍ່ເຫັນ. ຜັກນີ້ຈົນເບິດແລ້ວຂ້ອຍຫາ. ຍິງພັນສິນ ຍິງສອງບາດ ກັບບໍ່ພາງ ເຂົາເຈົ້າຢູ່ກຸກນີ້. ເຂດຕະປາດ ຄືນນີ້ນະຄະ ຖ້າມາຈັບອຶ່ງອັນນີ້ຄືຊິໄດ້ ບໍ່ແມ່ນຄືນນີ້ນະ ຄືນວານນີ້. ໄຂ່ເຂດຕະປາດ ຫຼາຍຟອງຢູ່ເດ້ ຢູ່ຫັ້ນນີ້. ອັນນີ້ພວກເຂດນ້ອຍ ແຖວນີ້ພໍດີເອົາໄປຕາມເບັດປັກ. ນອກຈາກເຂດຕະປາດນີ້ ເຂດຕະໂອດກໍມີນີ້. ເຂດຕະໂອດ ບໍ່ຢາກຈັບມັນ. ໝາກໄຮກຸກນີ້ຍັງມີໝາກຢູ່ ທັນເບິດ. ຄິດວ່າເບິດແລ້ວເດ້ນະ. ໄປແຕ່ກັບນາຍພານພາ ຍັງເຕັມຢູ່. ຄິດວ່າເບິດແລ້ວເດ້. ຍິນຢູ່ສຽງນົກເປົ່າຕອນມາເມື່ອກີ້ນີ້. ກັບມາເບິ່ງໝາກຍັງຢູ່. ເປັນໝາກໄຮຂາວ. ພໍເມື່ອກີ້ນີ້ຢູ່ພຸ້ນກໍໝາກໄຮນີ້ແຫຼະ ແຕ່ຢູ່ພຸ້ນມັນເບິດແລ້ວ. ນີ້ຄືໝາກສຸກເດ້. ພວກນົກເປົ້ານີ້ມັກ ນົກເປົ້າ ນົກກະໂດກ ນົກກະລິວ. ຂອງເຮົາກໍເຂົ້າ ແຕ່ເຂົ້າບໍ່ຫຼາຍ. ຫວ່າງກີ້ນີ້ໄດ້ຍິນສຽງແຖວນີ້ ໜ້າຈະແມ່ນພວກອັນ ໂຕຮອນ ຫຼື ໂຕເມັນນີ້ແຫຼະ ກັບແຖວໆນີ້ນີ້ ລັດຢູ່ໃນຫີນກ້ອນໃຫຍ່ນີ້ບໍ່ເຫັນເລີຍ. ຕອນທຳອິດນີ້ຢູ່ໃນນີ້ ແລ່ນລັດແຕ່ພີ້ ແລ້ວກໍໄດ້ຍິນທາງນີ້. ແລະນີ້ກົກໝາກໄຮແຕ່ທັນໄດ້ສຸກ ລັດຢູ່ດົນເຕີບ. ກະຈັກໄປທາງໃດບາດນີ້ ຊິລົງໄປກະມັນຊັນ ຊັນລົງໄປເລີຍ. ບ່ອນລົງກັບນາຍພານພາ ບ່ອນເອົາໝູປ່າລົງມື້ນັ້ນ ລົງທາງນີ້ລະຜິດທາງນະ ລົງທາງມື້ນັ້ນນະ. ຕອນນີ້ນະ 8 ໂມງເຄິ່ງແລ້ວນະ. ກັບໄປຫາແຄມກ່ອນ ໄປຫາທີ່ນອນ ບ່ອນໄວ້ເຄື່ອງ ບ່ອນກົກໝາກໄຮ ບ່ອນມະພາງກັບບໍ່ຊິມຢູ່. ສັ່ງອະລິມຍັງໄງ. ໄດ້ບໍ່? ຮະ? ກົກໝາກໄຮນະ ບອກເຂົາຢູ່ເມື່ອກີ້ນີ້ເດ້ ກົກໝາກໄຮນະ. ຕອນນີ້ຂຶ້ນມາຮອດພີ້ລະ ພັນໄມ້ກໍມາຮອດແລ້ວກໍບໍ່ເດືອນ. ໄດ້ຫຍັງ? ສະບາຍດີ ສະບາຍດີ. ບໍ່ໄດ້ຫຍັງ ບໍ່ໄດ້ຫຍັງ ບໍ່ໄດ້ຫຍັງເລີຍ ບໍ່ເຮັດຫຍັງເລີຍ ບໍ່ໄດ້ຫຍັງເລີຍ. ຂີ້ຮ້າຍອີ່ຫຼີຮອບນີ້. ແມ່ນ ຫາບໍ່ມີໃຜໄດ້ເນາະ. ກໍຕັ້ງຫ້າຄົນພຸ້ນ ບໍ່ມີໃຜໄດ້ຫຍັງ. ປະມານຕອນເຊົ້າແລ້ວກໍແລ້ວເນາະ. ແມ່ນ ບໍ່ໄດ້ຫຍັງເລີຍ. ຕັ້ງແຕ່ມານີ້ສາມເທື່ອແລ້ວ ໄປຫາກິນ ຂ້ອຍໄດ້ແຕ່ນົກເປົ່າຕົວດຽວ. ເຮັດບາບບໍ່ລົງອີ່ຫຼີຂ້ອຍນະ. ແລ້ວກໍເບົາເດືອນທາງນັ້ນ ທາງຜູ້ກໍເບົາສິນກັບເບົາພາງ. ຕອນນີ້ຄົບຄົນແລ້ວ ມີແຕ່ຖາມກັນວ່າຊິແບ່ງ ຊິໄປແນວໃດຕໍ່ບາດນີ້ ຊິໄປຕໍ່ຫຼືຊິນອນ? ໄປກໍໄປ ຂ້ອຍກັບພັນເດືອນໄປຕໍ່. ເອົາ ໄປ ໂຊກໝານ. ໂອເຄ ພັນເດືອນໄປ. ຢາກຫຼັບແລ້ວນີ້ 9 ໂມງ. ເອົາ ໂຊກໝານເດີ ມື້ອື່ນເຈີກັນ. ບໍ່ຮຽງກໍນອນນີ້ ມີແຕ່ມື້ອື່ນເຊົ້າຊິແຍກໄປຕໍ່ບາດນີ້. ຫາກົກໝາກກະເຫັນຢູ່ ບ່ອນພັນໄມ້ເພິ່ນເວົ້າ ກົກໝາກບ່ອນເຫັນກັບພານພາຫັ້ນແຫຼະ ແຕ່ວ່າຍິງຍາກຢູ່ຫັ້ນ. ກົກໃຫຍ່ ແລ້ວກໍບໍ່ເຫັນຕາລະງາອີກບັດນີ້ ເລີຍຊິໄປຫາກົກໂຕໃໝ່ມື້ອື່ນ. ຕອນນີ້ພາກັນມາເປນອນແລ້ວບັດນີ້. ນີ້ກະເປຂອງບໍ່ຮຽງ ສ່ວນທາງຂ້າງອັນນີ້ກະບໍ່ພາງ ແລ້ວກະບໍ່ຊິນ ນອນຕິດກັນເລີຍ. ກົກໝາກໄຮກັນນີ້ແຫຼະ ກົກໝາກໄຮນີ້ ກົກໃຫຍ່ນີ້ ຕົວນີ້ງາມັນເຕັມເລີຍ. ຟັງເບິ່ງບາງທີກະໜ້າຈະເດືອນດັບພຸ້ນແຫຼະ ເຫັນມັນຈຶ່ງເຂົ້າ. ຄັນມັນເຂົ້າກໍໄດ້ຍິນສຽງໝາກໄຮຕົກ ໝາກໄຮຫຼົ່ນ. ມາຮອບນີ້ບໍ່ໝານເລີຍແຕ່ລະຄົນ. ແຕ່ກ່ອນນີ້ຄັນບໍ່ຮຽງບໍ່ໄດ້ກໍຄົນອື່ນໄດ້ ແຕ່ວ່າຮອບນີ້ບໍ່ມີໃຜໄດ້. ຫຼາຍສຸດແມ່ນພານໃໝ່ກັບບໍ່ພາງມື້ເຊົ້ານີ້ ກະຫັ້ນແລ້ວກໍບໍ່ມີໃຜໄດ້ນະ. ເຫັນເຂົາບໍ່ຮູ້ເມືອເລີຍ ພາກັນຫຼັບ ມີແຕ່ບໍ່ພາງຮູ້. ຈັກລົງຫຼືຈັກອອກໄປທາງໃດແລ້ວ ເສຍດາຍ ກໍບໍ່ແນ່ບໍ່ພາງວ່າ ຈັກມັນລົງໄປທາງໃດ. ຄິດວ່າບ່າວຊິນທັນເຫັນເດ້. ບໍ່ທັນ ບໍ່ທັນແນມມັນ ຄັນແນມມັນຈະວ່າ ຄັນເຫັນຕອນມັນໄປຈະວ່າທັນ. ນີ້ເຂົາຈະເຮັດ ຄັນເຫັນສາຍຕາ. ແລ້ວອອກໄປແລ້ວ ຈັກອອກໄປທາງໃດບັດນີ້. ເຂົ້າ 2 ໂມງ ມັນເຂົ້າ 2 ໂມງເຄິ່ງ. ຢູ່ກົກມັນ ມັນມີເຮືອນຢູ່ແລ້ວ ຢູ່ກົກ ດຽວມັນຂຶ້ນ. ບໍ່ ຄັນບໍ່ພາງແນມໄປຕະຫຼອດນະ ຮູ້ວ່າມັນໄປທາງໃດ ລັດເລີຍແຫຼະ. ລະສາຍຕາມັນແລ້ວເລີຍ. ແມ່ນ. ເສຍດາຍບໍ່ທັນເຫັນຊະໂມ. ແປ້ນນີ້ກໍບໍ່ໄດ້ເຫັນ ຫຼັງແມ່ນຂະໜາດ. ບໍ່ຮຽງກັບບໍ່ຊິນນະ ບໍ່ໄດ້ຍິນວ່າມັນເຂົ້າມາ ພາກັນນອນ ຍ່າງມາເມື່ອຍແລ້ວກໍນອນຫຼັບຄັກອີ່ຫຼີ. ມັນເຂົ້າມາໜ້າຈະປະມານ 2 ໂມງເຄິ່ງ ຕອນນີ້ 2 ໂມງ 52 ບໍ່ເຫັນຈົນໄປ. ພໍດີບໍ່ພາງມາປຸກ ແລ່ນບໍ່ທັນແລ້ວ ບໍ່ທັນເຫັນ ຈັກມັນລົງໄປທາງໃດ. ໂຕບັກໃຫຍ່ອີ່ຫຼີ. ໂອ້ ພາດແລ້ວບັດນີ້ ຖ້າເບິ່ງອີກ. ຢູ່ຫວ່າງນີ້ໂລດນີ້ ຊຶ່ງກໍບໍ່ພາງມັນຕົກນະ. ຕອນນີ້ເລີ່ມແຈ້ງແລ້ວ ທາງໜ້ານີ້ຄືມີສຽງລີງ ຄັນແມ່ນລີງກໍຂາແດງ. ຮອກກໍພາກັນຕື່ນເລີຍ. ເບົາສຽງກິນ ໄດ້ກະຮອກໂຕໜຶ່ງ. ເຮົາໄປຕໍ່ກັບບໍ່ພາງ ໃຫ້ເພິ່ນຖ່າຍກ່ອນ. ຈັກໂຕຫຍັງດຸດໃໝ່ໆ ຄືຊິແມ່ນໝູປ່າໄດ໋ທາງເບິ່ງນີ້. ພໍໝູປ່າດຸດເມື່ອຄືນນີ້ນັ້ນ ຄືນນີ້ຫຼືຄືນວານນີ້. ເປັນໄດ໋ ບໍ່ເຢັນກໍບໍ່ເຈີເມື່ອຄືນນີ້ ຄືນນີ້ເລີຍໄດ໋. ເພາະວ່າວານນີ້ຝົນຕົກ ມື້ຊືນນີ້ຝົນຕົກ ຄືບໍ່ແມ່ນຄືນນີ້ ຄືນວານນີ້. ໂອ້ ດິບຄັກອີ່ຫຼີ ໂອ້ຍ ຍ່າງໄປເປັນທາງເລີຍ. ບ່ອນນີ້ແຫຼະ ເຮົານອນກັບພັນພານະ ນອນແຖວໆນີ້ແຫຼະ. ໝຸນມາເລີຍ. ຕາມທາງເລີຍ. ຕໍ່ໄຂ່ພູເຂົາ ໄຂ່ຄັນນ້ອງນີ້ໂລດນະ ປະມານ 10 ກວ່າບາດ. ນີ້ ຮອຍມັນໃໝ່ໆ ໃໝ່ໆ ຈະແມ່ນຄືນວານນີ້ໂລດນີ້ ຕົວນ້ອຍຕົວໃຫຍ່ ເປັນຝູງລົງໄປ. ໄປຕໍ່ເລີຍເນາະ ໄປ ເກັບດອກຄອນແຄນນຳກໍໄປ ບໍ່ນານປານໃດພີ່ນ້ອງ. ມັນອອກແຖວດ່ານນີ້ ໝູປ່ານີ້ ເບິ່ງຮອຍມັນຕົວນີ້ ບໍ່ຄິດວ່າຊິໄດ້ເລີຍ ກໍເຮົາກຳລັງແລ່ນ ພຸ້ນ ປາຍໄມ້ພຸ້ນ ຍິງຖືກທ້ອງ ແລ້ວກໍຊ້ຳອີກຖືກຫົວ. ໄຮ່ນີ້ມີແຕ່ໄຮ່ຫີນນີ້. ໂອ້ ສັດຢູ່ພີ້ຫຼາຍເດ້ ທັງໄກ່ຢູ່ສອງບ່ອນພຸ້ນ ແລ້ວກໍໝູປ່າ ເບິ່ງຮອຍມັນ ໝຸນໝົດເທົ່ານີ້. ມັນອອກຫຼັງຝົນຕົກມື້ວານມື້ຊືນນີ້ ຝົນຕົກມື້ຊືນນີ້ ຄືນມື້ຊືນນີ້ ແລ້ວກໍມັນອອກຄືນວານນີ້. ໄດ້ກະຮອກແລ້ວຕົວໜຶ່ງ. ມັນໜ້າຈະອອກແຕ່ກົກໄຮ່ຫີນ. ໂອ້ ດຸດນີ້ ມື້ຄືນນີ້ໄດ້ ດຸດອອກມາເລີຍ. ຕອນນີ້ຍ່າງມາຮອດດ່ານແລ້ວ ຫາກົກມາກໍບໍ່ເຫັນ. ພໍກະຮອກສອງໂຕນີ້ຍັງບໍ່ທັນ ກໍກຳລັງໄລ່ເຊີງກັນ. ໂອ້ ດຸດຄັກ. ມື້ຄືນນີ້ໂລດໄດ໋ ບໍ່ເດືອນບໍ່ມາທາງພີ້ກັບພັນໃໝ່. ຄັນມາເພິ່ນໄດ້ຈັດອີກແລ້ວ ໝູປ່ານີ້. ໂອ້ ຄືນນີ້ໂລດ ມັນຂຶ້ນມາແຖວດ່ານນີ້ ໜ້າຈະຂຶ້ນຫ້ອງເຊົ້ານີ້. ມ່ວງ ໝາກມ່ວງ. ມ່ວງ ໝູປ່າ ສົມບໍ່ພັງ ເກັບເອົາດອກຄອນແຄນມາແກງ ມັນຈະແກ່ໝົດແລ້ວ. ໂອ້ ເລາະເມື່ອຍມື້ນີ້ ເຫັນສີ່ໂຕກະຮອກ ແຕ່ວ່າຍິງບໍ່ທັນສາມໂຕ. ໄກ່ກໍຫຼາຍບ່ອນເນາະ ບໍ່ພັງເນາະ. ໄດ້ຍິນສຽງໄກ່ຕົວແມ່ ຕົວຜູ້ກໍໄດ້ຍິນມັນຂັນຢູ່ລຸ່ມ. ຈັກມັນຫຍັງ ໄກ່ ຢ້ານໄກ່ເຫັນໝູປ່າພຸ້ນເດີ. ມີແນວກິນໄດ້ໝາກນີ້ ຢ້ານໝາກຫຍັງ. ແຕ່ບໍ່ແມ່ນໝາກໄຮເບິ່ງ. ມັນເປັນເຄືອ ຄັນບໍ່ແມ່ນກະຮອກກັບພວກນົກລະກິນ. ໂອ້ ເສຍດາຍເນື້ອພີ່ນ້ອງເອີຍ. ພໍ້ກະຮອກໝໍໂຕບັກໃຫຍ່ ມັນອອກຈາກກົກມ່ວງ ບ່ອນໄດ້ປີຊືນນີ້ກັບພານເຕີງ ຕອນໄປຫຼາຍໆຄົນນັ້ນ ບ່ອນດຽວເລີຍ ນີ້ຢູ່ທາງຫຼັງ. ເຫັນບໍ່ທັນ ບັດນີ້ຍ່າງມາສວບສວບສວບ ຍ່າງ ກຳລັງຍ່າງກັບ ເຫັນມັນໄປໃກ້ໆ ຍິງບໍ່ທັນເລີຍ ແລ່ນມາຮອດນີ້ແຫຼະ ໄປທາງໃດຕໍ່ບັດນີ້ ນຳຫາທາງໃດກໍບໍ່ເຫັນ. ໂອ້ ເສຍດາຍອີກແລ້ວ ພາດຫຼາຍໂຕ. ເມື່ອຄືນນີ້ກໍພາດໂຕເຫັນ ບັດນີ້ພາດກະຮອກໝໍ ມີແຕ່ແນວແຊບໆ. ນີ້ລົດກະຮອກໝໍນີ້ ຕິດໆ ນີ້ລົດນີ້ ລົງມາ ລົງມາ ຊວບ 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 ຍິງບໍ່ທັນ. ໄດ້ຫຍັງແດ່? ໄດ້ນົກເປົາ ສອງໂຕ ນົກເປົາສອງໂຕ ສີ່ໂຕ ແລ້ວກໍກະເລັນສອງໂຕ. ໂອ້ ຂ້ອຍຈະໄປເພິກກົກນັ້ນເດີ. ຂ້ອຍຈະຢູ່ກົກນີ້ກັບພາງ. ຢາກເຂົ້າ ຫຶ? ຢາກເຂົ້າກໍລົງໄປເລີຍແຫຼະ. ຈະໄດ້ໄປຖ້າບໍ່ເດືອນອີກ ເຂົາສອງຄົນນະ ເພື່ອເຂົາຊິລົງມາ. ຍັງເຂົ້າຢູ່ບໍ່ນົກນະ? ຖ້າເຂົາຢູ່ນີ້ກໍນົກປະລີ. ເອີ ແຕະຂອງເຈົ້າມານະ. ເອີ ຕື່ນແລ້ວມັນບິນມາຈາກກົກມັນແລ່ນ. ໂອ້ ເສຍດາຍເຫັນມື້ຄືນນີ້ ເຫັນກໍຍິງບໍ່ທັນ ຮອກໝໍກໍຍິງບໍ່ທັນບັດນີ້. ແປນໆ ປ້າ ຮອຍໝູປ່າແຖວດ່ານນັ້ນນະ. ມັນອອກບໍ່? ໄມ່ແມ່ນ ອອກຫຼາຍເລີຍ. ຂຶ້ນມາດັກຢູ່ກົກໄຮກົກນີ້ ຍັງບໍ່ເບິດຢູ່. ກະຮອກສອງໂຕ ນົກເປົາ ນົກກະໂດກ ຍິງກະຮອກໂຕໜຶ່ງກໍບໍ່ຖືກ. ມັນຫາຍິງຍາກແຕ່ລະງານ ກ່ຽວໄປກ່ຽວມາ ຢູ່ໄດ້ປະມານ 20 ປາຍນາທີແລ້ວ ຊິກັບບັດນີ້ ກັບຫາຈອບໆ ຍິງເບິ່ງກະຮອກໝໍເທົ່ານັ້ນ. ຄັນໝານກໍໄດ້ ເມື່ອກີ້ນີ້ກໍຍິງບໍ່ທັນ ຍ່າງມາໄວໂພດ. ຈັກສຽງຫຍັງຮ້ອງອັນນີ້. ດອກນີ້ແຫຼະ ທີ່ອັນບັງຫຼົວມັກທີ່ສຸດ. ອັນນີ້ຄືລຳຕົ້ນມັນ ຕົງໂຄກຄົດ. ໄປເບິ່ງມັນກິນບໍ່ມື້ຄືນນີ້ ບໍ່ເດືອນການວ່າບໍ່ເຫັນ. ໂອ້ ຍ່າງພະລາດໃບໄມ້. ມັນກິນຢູ່ໃດນີ້ນະ. ໂອ້ ມັນເຂົ້າຈັກໂມງ. ວ່າມັນບໍ່ກິນ ມັນກິນເສີຍ. ແຕ່ບໍ່ເດີນການຄືນນີ້ຄືບໍ່ເຫັນ ແຕ່ມັນບໍ່ກິນ. ມັນຈະເຂົ້າເດິກ ເຮົາການແຕ່ຫົວແລງ. ໂຕມັນກິນຊິເປັນແບບນີ້ນີ້ ແຂ້ວມັນ ເຂົ້າຢູ່ເດ້. ໂຕນີ້ຄືເວລາມັນຕົກແລ້ວບໍ່ມີຫຍັງກິນ ເປັນແບບນີ້. ຄັນມີແນວກິນແລ້ວຊິເປັນແບບນີ້. ສະຫຼຸບແລ້ວມີແນວກິນຢູ່ ຕ່າງແຕ່ເຮົາການບໍ່ເຫັນຊື່ໆ ກົກມັນ. ຊ່ວງເຮົາລົມຮອດເຊແລ້ວກໍມາຮັບບ່າວເດືອນກັບພັນໄມ້ຕໍ່. ບ່າວເດືອນກັບພັນໄມ້ໄດ້ແຕ່ຈົນພອນໂຕໜຶ່ງ. ໂອ້ ມາຮົມນີ້ບໍ່ໝານປານໃດ ຫາກິນເມື່ອຍ ອົດເຂົ້າແລງແລ້ວກໍອົດເຂົ້າເຊົ້າ. ຕອນນີ້ນະ 10 ໂມງ 11 ໂມງຍັງແລ້ວ. ພາກັນກັບແລ້ວ ໄປຮັບຢູ່ເພິ່ນແລ້ວ ຢູ່ເພິ່ນລົງມາທາງນີ້. ເປັນຈັ່ງໃດ ໄດ້ຫຍັງແດ່? ບໍ່ໝານ ໄດ້ ແຕ່ຟັງຟອນໂຕດຽວ ນ້ອງໝາເອົາໃຫ້ເດ້. ຄັນບໍ່ແລ້ວບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງເລີຍ. ເພາະສະອອນປາຂຶ້ນເທົ່ານີ້ ປາເມັນ ປາເມັນ ປາກວນ ແລ້ວກໍສະໂດ ມັນຕຶກຢູ່ພີ້ບໍ່ຕອນແລງ. ໂອ້ ໂອ້ຍ ໂອ້ ໂອ້ ບໍ່ ໂອ້ ປາສູດ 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 ປານັ້ນ ປາປາກເປັນ. ປາປາກເປັນບໍ່? ປາປາກເປັນ. ໂອ້ ມັນຍັງບໍ່ທັນຕາຍເນາະ. ຄັກລະ ຄັກລະ ຄັກ ກໍຍັງເປັນຢູ່ວ່າປາປາກເປັນເນາະ. ມາ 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 ມາແລ້ວ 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 ມາແລ້ວ. ພານໃໝ່ມັກເດ້ປານະ. ມັກບໍ່? ນົກນ້ອຍວ່າໃຫ້ພານໃໝ່ເລາະກໍໄດ້. ເລາະເມຍໃຫຍ່ກັບເມຍນ້ອຍ ແລ້ວກໍປານີ້ຊິເອົາໂຕໃດ? ເອົາເມຍໃຫຍ່. ເມຍໃຫຍ່ ແລ້ວກໍເອົາປາພ້ອມ. ໂອ້ ແລ້ວເມຍປັດຈຸບັນປະ? ເມຍນ້ອຍບໍ່ເອົາເນາະ ເມຍນ້ອຍກໍບໍ່ເອົາ ເມຍປັດຈຸບັນກໍຄົງທີ່ຢູ່ຫັ້ນແຫຼະ. ເມຍໃຫຍ່ຍັງສາມາດລ້ຽງເຮົາໄດ້ນະ. ລະວັງເດ້ ພານເດີນນະ ໂດດຄືນເນາະ. ຢ່າເຮັດໄດ້ຄືຄົນຢູ່ບ້ານນີ້ ໄດ້ປາເຄິງມາແລ້ວກໍຍົກໃຫ້ເບິ່ງ ຍົກໃຫ້ ທີມງານ ມັນໃສ່ໂລນີ້ນະ. ຮອດໄດ້ ຮອດ ໂລປາຍ. ໂອ້ ແກງຫວຽດເດ້ເນາະ ຄັກເລີຍ. ແມ່ນ ເອົາ ອີກແລ້ວ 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 ອີກແລ້ວ. ໂອ້ ປາ ປາຄືເກົ່າ ປາເປັນ ປາເປັນ ເປັນເນາະ. ລະວັງເດ້ ຈັກໜ້ອຍຂ້ອຍຊິຕົກນ້ຳ. ລະວັງ ລະວັງ ລະວັງ. ເປັນນຳຄົນຢາມໄດ້ໝານນີ້. ພານໃໝ່ມານະ ພານໃໝ່ມັກປານະ ໝານໂລດ. ປາເປັນ ເພິ່ງ ລະວັງມັນຕອດ ເພິ່ງໄຫຼນີ້ ບໍ່ ກະໂດດລົງນ້ຳໂລດ. ລະວັງມັນຕອດເດ້. ໂອ້ ໃສ່ ຖືກອີກບໍ່? ໄດ້ອີກແລ້ວ. ໂອ້ ສະກາງ ປາສະກາງ ເຮັດລາບຊອຍເນາະ ຊອຍເນາະ ພານເດີນເນາະ. ແມ່ນ ຊອຍວາຊາບິ ວາຊາບິ. ຜູ້ ຖືກແລ້ວບໍ່ນະ? ໂຕທີສີ່ເດ້ບັດນີ້. ໂອ້ ພໍໄດ້ກິນ ມາທາງພີ້ແລ້ວບໍ່? ໂອ້ ໃຫຍ່ເວີຍ ໃຫຍ່ໆ ໂຕນີ້ ຍັງອີກດ່າງມອງ ພານເດີນ. FC ມາແຕ່ໄກ. ໂອ້ ພານເດີນ. ອັນນີ້ໝົດ ໝົດແລ້ວ ໝົດແລ້ວບໍ່? ປາດ ພີ່ນ້ອງເອີຍ ຍັງດິນແດ່ວຢູ່ແຕ່ລະໂຕນີ້. ປາປາກສາມໂຕ ໂຕລະໄຊໂລ ໂຕນີ້ໄຊໂລ ໂຕນີ້ບໍ່ຮອດ. ນີ້ ທັງເບິດສີ່ໂຕ ຢາມດ່າງດຽວ ບໍ່ໄຫວແລ້ວບັດນີ້. 11 ໂມງ 12 ໂມງ ທັນໄດ້ກິນເຂົ້າ. ວານນີ້ກໍອົດເຂົ້າ ມື້ນີ້ກໍອົດເຂົ້າ ບໍ່ໄຫວ ບໍ່ໄຫວ. ມີແຕ່ກັບໄປຫາທີມງານກ່ອນ. ຕອນນີ້ແວ່ຢາມມອງ ບໍ່ເດືອນໃສ່ໄວ້ກັບບໍ່ພາງດ່າງໜຶ່ງ ໄດ້ປາຢູ່ສີ່ໂຕ ປາຕະພຽນ ຫຼືວ່າປາປາກສາມໂຕ ແລ້ວກໍປາສະກາງໂຕໜຶ່ງ ກໍພໍໄດ້ກິນເຊົ້າ ເຖິງບໍ່ໝານສັດບົກ ແຕ່ເຮົາກໍຍັງມີສັດນ້ຳຢູ່. ຫາກມອງຍັງອີກຫຼາຍດ່າງທີ່ບໍ່ທັນໄດ້ຢາມ ເພາະວ່າຢາກເຂົ້າຕອນນີ້ ຫາກິນເຂົ້າກິນນ້ຳກ່ອນ ຈຶ່ງໃຫ້ທຸກຄົນຢາມ. ເສຍດາຍສຸດກໍຫ້ອງໝໍ້ກັບເຫັນ